ຈັ່ງໃດຄືມາຄ່ຳແທ້ມື້ນີ້ ຮະ? ສະບາຍດີມື້ນີ້. ໂອ້ ມາຫຼິ້ນນຳເຈົ້າຫັ້ນແຫຼະ ມາສົ່ງໂຄມນຳ. ມາສົ່ງໂຄມບໍ່? ແມ່ນບໍ່? ຊິມາສົ່ງຢູ່ນີ້ ນີ້ເຮົາວ່າເຮົາຢູ່ນີ້ ໝໍນີ້ ໝໍນີ້ລອຍມາ. ໂອ້ ບໍ່ໄດ້ເລືອກ. ອໍ ບໍ່ໄດ້ລອຍ. ຮະ? ບໍ່ໄດ້ລອຍ ມາສົ່ງໂຄມ. ວ່າ ຜູ້ໃດ? ແມ່ອຸກໍນັ່ງຟັງເດ້ ເຄີຍລາເພິ່ນມາຫາ ລຸກແຕ່ບ່ອນນອນພຸ້ນເດ້ທຸກຄົນເອີຍ. ໃຊ້ມຸ້ງຢູ່ໃນ ອອກມາຫຍັງຫັ້ນແຫຼະ ບໍ່ນອນບໍ່? ໂອ້ ຕ້ອນຮັບເຄີຍລາເນາະ. ໂອ້ຍ ຈັກຊິໄປໄດ້ບໍ່ ມີແຕ່ເມົາກໍເມົາ ເຄີຍລາກັນ. ສາລາ ເຄີຍລາ ເມົາໄດ້ລະ ດີໆເດ້ ເມົາ ສະບາຍດີ ສະບາຍດີ. ໂອ້ຍ ເຂີນພາລອຍ ເຂີນພາລອຍ. ເລີຍ ຄືກັນເລີຍເນາະ ຂ້ອຍກໍເຂີນນະ ຄັນບອກ ໂອ້ ເຂີນດີໆ ກໍກິນເຫຼົ້າແຄ່ນີ້. ເອົາໄວ້ຕິ ຈະລະມັນເຊົາຮ້ອນ. ເບຍນີ້ບໍ່? ເດ້ ເອົາໄປ ສາລາ ແມ່ນລະ. ໂອ້ ນອນໄດ້ແຕ່ເບຍມາໃຫ້ ແນວຫວານໆ ບໍ່ນຳມາໃຫ້. ໂອ້ ໄດ້ເງິນມາແຕ່ໃສແລ້ວມາຊື້ເບຍໃຫ້ເຮົາກິນເລີຍ. ໂອ້ ຂໍນຳລູກພີ່ບາງຢ່າງ. ບໍ່? ໂອ້ ລູກພີ່ຢູ່ເຮືອນ. ໂອ້ ລາວວ່າ ມຶງເຮັດແຕ່ກັບກູນີ້ແຫຼະ ລາວວ່າ. ເຂົາກໍເຮັດກັບເຈົ້າຄືກັນ ເຂົາວ່າ. ເຮັດແຕ່ກັບກູ ນານເນາະ. ໂອ້ ກັບປາບຄືນ ກັບປາບຄືນຄືກັນ. ອັນນີ້ເປັນເບຍທີ່ພາລອຍເພິ່ນຊື້ເດ້ທຸກຄົນ. ເຮົາບໍ່ໄດ້ຊື້ເດ້. ສອງ ສີ່ ຫ້າ ໂອ້ ສະແດງວ່າຊ່ວງນີ້ກໍ ເອົາເບຍເອົາມາ ມີເງິນແດ່ບໍ່ ຈະໄດ້ປຸ້ນຫົວໜ້າເນາະ. ໜຶ່ງ ສອງ ຂໍບໍ່ໄດ້ໃສ່ນ້ຳມັນນັ້ນແຫຼະ ແຕ່ວ່າບໍ່ຢາກ ໜຶ່ງ ຈະໄດ້ມື້ອື່ນ ມື້ອື່ນໄປບໍ່? ຈະບໍ່ໄດ້ໄປນຳແລ້ວມື້ອື່ນ ພັກຜ່ອນກ່ອນ. ວັນທີ 2 ທັນວາ ວັນສາດໃນມື້ອື່ນ ພັກຊົດເຊີຍມື້ໜຶ່ງ. ເຈົ້າພັກມື້ດຽວບໍ່? ແມ່ນ ມື້ດຽວ ຊິໄປແຖວໄຮ່. ໄປກ່ອນ ໄປກ່ອນ. ບໍ່ໄປນຳກັນບໍ່? ບໍ່ ຍັງບໍ່ໄດ້ໄປ ມັນ ຄືວ່າແລ້ວ ໝູ່ໄດ້ໃສ່ຊຸດຫຼໍ່ເດ້ເນາະ ບໍ່ຢາກໄປປານໃດແຫຼະນີ້. ບໍ່ແມ່ນ ບໍ່ແມ່ນ ໃສ່ເຕັມຊຸດ. ຄັນໄປຢາກໄປດົນໆເດ້. ຮະ? ຢາກໄປ ໄປດົນ ໆ ໄປດົນ ໆ ໄປດົນໆ ຄັນໄປ ພາກັນມາເອງ ມັນຈະພາກັນໄປກິນເຫຼົ້າ. ຈະມາເກືອກເອົາຂີ້ເຖົ້າອີກເດີ ແມ່ນໃສ່ຊຸດຫຼໍ່ແລ້ວກໍມາເກືອກເອົາຂີ້ເຖົ້າ. ໂອ້ ຈິນ້ອຍກໍເມືອແລ້ວນີ້ ຈິນ້ອຍ ນັ້ນລະ. ໂອ້ ຈິນ້ອຍເມືອແລ້ວເນາະ. ເອົາບໍ່ພໍນັ້ນ ເອົາບໍ່ພໍ ເອົາພໍໃໝ່ວ່ານັ້ນ. ເອົາວ່າຊັ້ນ ຫຼາຍໂຕໄວ້ເພິ່ນເນາະ. ເອົາ ໂອ້ ເນາະຫຼວງ ຊິໄດ້ພໍ່ໃໝ່ແລ້ວນີ້ ມາໃຫ້ນີ້ ບໍ່ມີເງິນພໍ່ໃໝ່ກໍໄດ້. ບໍ່ມີ ບໍ່ມີກໍບໍ່ມີ. ເບິ່ງເງິນກ່ອນໃນຖົງ ໃນບໍ່ລົດມີອີກ. ໂອ້ຍ ໄດ້ໃຫ້ເຂົາດອກ ໄວ້ໃຊ້ນ້ຳມັນລົດເອີຍ. ເບິ່ງກ່ອນ ບໍ່ໄດ້ ວ່າ ວ່າເດີ ບໍ່ມີ ໂອ້ ໄປອີ່ຫຼີນະ. ເບິ່ງກ່ອນ ໂອ້ ລົງໄປເອົາເງິນໄດ້ນີ້ນະ ເຄີຍລາເດ້ ເຄີຍລາຊະແມ່ໄດ້ນີ້. ໂອ້ ເຄີຍລາ ເຄີຍລາມິວ. ໂອ້ ມິວກໍບໍ່ໃຫ້ ບໍ່ນອນເນາະ. ຈົນມິວກໍບໍ່ເມືອນອນບ້ານຕິ ຖ້າເຄີຍລາ. ມິວວ່າຊິເມືອນອນບ້ານ ບໍ່ເມືອບັດນີ້ ເຄີຍລາຊິມາເພິ່ນວ່າ ຢູ່ນີ້ກ່ອນ. ໂອ້ຍ ຕົວເອງກໍຖ້າແລ້ວ ຕ້ອງວ່າຊິເອົາຂັບລົດໄຖເມືອເດ້. ຈົນວ່າຄັນຊິມາອີກ ເຂົາ ຈົນຍ່າງອອກມາ ອີກ. ບໍ່ມີກັບແກ້ມ ມັນຄ່ຳແລ້ວກໍເລີຍຈີ່ໜັງເອົາທຸກຄົນ ຈີ່ໜັງແກ້ມ ວ່າຊິຕົ້ມໄກ່ກໍມື້ໃໝ່ກ່ອນ ໂອກາດດີໆ ຈຶ່ງຊິຕົ້ມໄກ່. ເອົາເນາະ ຊື້ຂະໜົມເດີ. ໂອ້ ໂອ້ຍ ຈັ່ງໃຫ້ຫຍັງ ເອົາໄວ້. ໄປຊື້ຂະໜົມ. ໂອ້ ຂ້ອຍຄືກໍເວົ້າແລ້ວ ຂ້ອຍມີເງິນໄປແຈກເລີຍ. ໂອ້ ທຸນະເດີ. ບໍ່ເປັນຫຍັງດອກ. ມາ ມາ ບໍ່ໃຫ້ເຂົາດອກ. ໃຫ້ແລ້ວເວີຍ. ໄປ ຮະ ຊິກັບແລ້ວບໍ່? ແມ່ນ ຊິເມືອລະ. ໂອ້ ທຳມະດາ ທຳມະດາ ໜ້ອຍໜຶ່ງ. ຢ້ານເມືອບໍ່ໄດ້ ບໍ່ນອນບໍ່ມື້ນີ້? ຮະ ບໍ່ນອນບໍ່? ມື້ໃໝ່ກ່ອນ. ມື້ໃໝ່ບໍ່? ຢູ່ດີມີແຮງ ຢູ່ແດງມີຮີ ກັບ ມີຫູ ຍາຍກຳລັງມາແຕ່ອັນນັ້ນ ຕັດໄມ້ຕິວ. ໄດ້ລົດເທົ່າໃດພີ່ອ້າຍ ມາຕິວ? ໂອ້ຍ ໄມ້ເມືອດ 640,000. 640,000. ເອົາແລ້ວສ່ຳນັ້ນ. ໂອ້ ປາຍມັນນີ້ບະ ເສຍດາຍມັນຢູ່ຄືກາງຄືນເນາະ. ເຂົາຢ້ານເຊັດຢູ່ ໄປຊື້ເບຍເດ້. ໂອ້ ແມ່ອູຫົວທາງນັ້ນ ແມ່ອູໃຫ້ເຂົາໄປນອນ. ມາ ມາ ບັດນີ້ຊິເມືອແລ້ວເນາະ ເອົາຈັກຮອບເນາະ. ແມ່ນ ເມືອ ມື້ໄປນຳກັນຕິມື້ອື່ນ? ບໍ່ໄດ້ໄປແລ້ວຈ້ະ. ຮະ ບໍ່ໄດ້ໄປ. ບໍ່ໄປ. ມື້ໃໝ່ກ່ອນ ມັນຖີ່ຫຼາຍ. ໂອ້ ຖີ່ບໍ່? ມັນຖີ່ຫຼາຍ ກະມື້ໃໝ່ກ່ອນ. ໄປຫຼາຍກະ ມາຫາ ຫຼືມາຫານ້ອງສາວນີ້? ໂອ້ຍ ເອີ ນຳກັນເບິດແຫຼະ ຄັນວ່າຊິມາຫາໂຕກໍ ຄັນຊິວ່າໄປແຮະ ເອົາດວຍ ບ້ານກະປູເອົາ ມັນມີກະແສເດ້ ເຮັດຈັ່ງໃດຊະ ຮະ? ເພິ່ນວ່າເພິ່ນໄດ້ອັນນັ້ນ ໄດ້ຫຍັງ? ຫຍັງ? ວ່າອີ່ ກ້ອງເດ້ ກ້ອງໃຫ້ເຈົ້າ ຕິດຕາມເບິ່ງ ຕິດຕາມເບິ່ງ ພີ່ເອົາກ້ອງມາໃຫ້ ເອີ ອັນນັ້ນ ເອີ ພີ່ເປົາເພິ່ນ ພີ່ເປົາສັ່ງເອົາກ້ອງມາໃຫ້ ເອົາກ້ອງມາໃຫ້ ຝາກໄວ້ນຳພັນກະປູ ພັນກະປູເອົາໄປ ເອົາ ໃຫ້ເຈົ້າໄປເອົາ ເອີ ເພິ່ນບອກແຕ່ເຊົ້າ ເຂົາບໍ່ໄປ ເຂົາວ່າເພິ່ນມາແຕ່ອັນນັ້ນກ່ອນ ມາແຕ່ໃສວະ ມາແຕ່ພູ ໃຫ້ລາວມາກ່ອນ ໂອ້ ບໍ່ໄດ້ເລື່ອງ ໄປຍ້ອນກັບເດ້ບັດນີ້ ເອີ ເອົ້າ ມັນບໍ່ມີແນວຖ່າຍເດ້ ເອີ ຢູ່ນຳກັນນັ້ນແຫຼະ ເອົາຄົນລະຮອບແລ້ວພັກຜ່ອນ ເອີ ໂອເຄ ຢ້ານເຮົາເມືອບໍ່ຖືກທາງນະ ເພາະວ່າທາງມັນກໍເປັນຫຍັງ ເມືອທາງພຸ້ນ ມາທາງພີ້ ເມືອພີ້ແລ້ວ ບໍ່ເມືອແລ້ວ ທາງດຽວມັນຈະໄປຕົກຂີ້ຕົມຢູ່ຫັ້ນ ໂອ້ ໂລກນັ້ນເດ້ ມັນແຫ້ງແລ້ວ ບໍ່ແຫ້ງກໍບໍ່ເມືອນະ ພາບາດ ຢ້ານຍັງທາງປູ່ເຂົາຍັງຂີ່ ຮະ ເອີ ໄດ້ອີກເນາະ ທາງປູ່ ມັນຕົກຢູ່ແຖວໜ້າ ພໍແຕ່ວ່າໝູ່ໄປຫາເລາະຍັງກຽດ ພໍໄດ້ເຮັດດຶງໆຢູ່ແຄ່ນີ້ ເອີ ຢ່າໄປຕັດໄມ້ນະ ເອີ ໄມ້ທີ່ສວນພັນປາດຸກໄປ ຄັນວ່າບໍ່ໄປ ເອີ ຂໍໂທດຫຼາຍກັນ ຍັງບໍ່ໄດ້ໄປມື້ອື່ນ ຄັນໄປມັນກະຄືຈັ່ງວ່າກິນເຫຼົ້າແນວນີ້ແຫຼະ ມັນບໍ່ມີເວລາຫຼາຍ ເອົາວ່າຊັ້ນ ມື້ໃໝ່ເນາະ ເອີ ມື້ໃໝ່ ເອີ ມື້ໃໝ່ ຂ້ອຍຊິມາຊ່ວຍຢູ່ ວ່າຊັ້ນຈະຕັດມາ ຂ້ອຍຊິມາມັດຊ່ວຍເດີ ເອີ ຕັດມາມັດຊ່ວຍເດີ ເອົາຈັ່ງຊັ້ນຊະ ເພາະວ່າຂ້ອຍກະ ມັນກະບໍ່ທັນໄດ້ແຂງແຮງປານໃດນະ ແຂງແຮງຍັງ ແຂງແຮງກິນເຫຼົ້າອັນນີ້ແຫຼະ ໄປ ເມືອບໍ່ມື້ນີ້? ແມ່ນ ເມືອແລ້ວ ເອີ ໄປ ໄປ ແຕ່ຕິດໂຄບຊິມ່ວນແລ້ວ ເມືອປາແລ້ວບັດນີ້ ເມືອແບບບໍ່ສັ່ງເລີຍນະ ເມືອແບບ ຂອບຊື່ໆເນາະ ຮະ? ເມືອແບບບໍ່ສັ່ງ ຂອບຊື່ໆເນາະ ເອີ ເມືອແບບຊື່ໆ ສັ່ງຊື່ໆບໍ່ໄດ້ ເມືອແລ້ວມັນອັນນັ້ນ ມື້ອື່ນເຂົາບໍ່ໄດ້ໄປນຳເດ້ຈັນ ເອີ ບໍ່ວ່າກັນ ເອີ ຊິໄປກັບພັນປາດຸກ ໄປໃສບໍ່? ນີ້ມາຮອດສວນແຄມໄຮ່ແລ້ວທຸກຄົນເອີຍ. ໂອ້ຍ ຄ່ຳແລ້ວທຸກຄົນເອີຍ ບໍ່ໄຫວ ຍຸງຫຼາຍແທ້ໆ. ໂອ້ຍ ເຂົ້າປ່າຊຸດນີ້ກະລືມອຸປະກອນເຮົານະ ໄປບໍ່ໄດ້ທຸກຄົນເອີຍ. ຍຸງກະຫຼາຍ ບໍ່ ເຮົາປາບໍ່ໄດ້ໂຕອັນນັ້ນ ກໍຍໍຢາກັນຍຸງອັນນັ້ນທຸກຄົນ ປາບໍ່ໄດ້. ເປັນນີ້ກະ ໂອ້ ເຮັດຈັ່ງໃດບັດນີ້? ນີ້ ໄປເບິ່ງທຳມະຊາດຊະກ່ອນ. ໂອ້ຍ ຈະແມ່ນຄັກບັດນີ້. ກາບທັກທາຍສະບາຍດີ ແລະ ສະບາຍດີໝົດສູ່ຜູ້ຊົມ. ແຕ່ວ່າກັບບັນຍາກາດຄ່ອຍຄ່ຳລົງແລງທຸກຄົນ ແຕ່ວ່າຢູ່ກາງປ່ານີ້ກະ ທາງພັນຫຼອດກໍບໍ່ໄດ້ມານຳເດ້. ພັນປາດຸກທີມງານກໍບໍ່ໄດ້ມາ ເພາະວ່າເຮົາກໍມາຜູ້ດຽວ ຄາດວ່າຊິໄດ້ຫາດັກຕາມສວນຕາມໄຮ່ຫັ້ນແຫຼະ ເພາະວ່າມີໝິ່ນມີໝູເຂົ້າມາກິນມັນເຮົານະທຸກຄົນ. ມັນແຖວນີ້ມັນເຂົ້າມາກິນເບິດ ເລາະກິນເບິດ ດຸດຖິ້ມກະແຈກະຈາຍເບິດຖິ້ມ ກໍເລີຍ ໂອ້ ຄລິບນີ້ກໍຊິບໍ່ມີຫຍັງທຸກຄົນ ມີແຕ່ວ່າເຮົາຊິເລົ່າເລື່ອງປະສົບການການເດີນປ່ານະ. ມີຫຼາຍໆຄົນກໍຖາມມາວ່າ ເຈົ້າເຂົ້າປ່າຄົນດຽວບໍ່ຢ້ານບໍ່? ທັງແມ່ກໍບໍ່ໃຫ້ໄປນະ ລາວກໍເປັນຫ່ວງລູກຊາຍລາວຄືກັນນະ. ສາລາວ່າໄປກໍຕ້ອງມີໝູ່ມີຄູ່ໄປນຳ ໂດຍສະເພາະຄືລະວັງຕີນມືຕີນນີ້ແຫຼະທຸກຄົນ ລະວັງມືລະວັງຕີນນີ້ແຫຼະ. ເລື່ອງການເວົ້າການວ່າ ເຮົາກໍໄປຜູ້ດຽວກໍ ມັນກໍຄະລຳໄດ້ທຸກຄົນ. ເລື່ອງຜີເລື່ອງສາງກໍເປັນສິ່ງສຳຄັນນະ ວ່າພໍ່ເຄີຍໂດນຜີຫຼອກບໍ່? ເຄີຍພໍ້ຜີຫຼອກບໍ່? ແທ້ຈິງຫັ້ນກະ ເຮົາເຂົ້າປ່ານີ້ບໍ່ເຄີຍມີທຸກຄົນ ບໍ່ມີນະ ເຮົາເຂົ້າປ່າ. ແຕ່ວ່າເຮົາກະເຄີຍມີຫຼາຍໆຄົນເຖົ້າຄົນແກ່ນະ ແຕ່ວ່າເຂົາເລົ່າປະສົບການແຕ່ກ່ອນ ເພາະວ່າປ່າແຕ່ຄາວແຕ່ກ່ອນນັ້ນເປັນປ່າທີ່ວ່າສັກສິດໃດ ສັກສິດເລື່ອງປ່ານີ້. ເພາະວ່າຄືໝໍ້ໜຶ້ງໝໍ້ແກງນີ້ ຫຼືວ່າເຮົາເວົ້າ ບໍ່ຄະລຳປາກຫັ້ນນະທຸກຄົນ ບໍ່ຄະລຳນະ ບໍ່ຄະລຳນີ້ມັນມີແນວເປັນໄປໄດ໋. ໜຶ່ງມານີ້ຄືແຕ່ຄາວແຕ່ກ່ອນນີ້ ເວົ້າຫຍອກກັນເນາະ ຄົນເຖົ້າເນາະ ເວົ້າຫຍອກກັນ ວ່າຫຍອກໃຫຍ່ກັນ ແລ້ວກະວ່າຄັນຜີຊິເອົາ ກໍເອົາຜູ້ນີ້ເດີວ່າ ເອົາໄປໂລດ. ກະມີ ກະຕາຍຍ້ອນທຸກຄົນ. ຫຼັງຈາກນັ້ນກະເຈັບ ເຈັບທ້ອງເຈັບຫຍັງ ກະຕາຍພຸ້ນນະ ນອນເລີຕາຍໄປເລີຍ. ອັນນີ້ແຫຼະ ແລ້ວກະມີຫຍອກກັນອີກ ກະແຕ່ຄາວແຕ່ກ່ອນເດ້ ຄົນເຖົ້າແຕ່ຄາວແຕ່ກ່ອນ ບ້ານພວກເຮົາແຫຼະທຸກຄົນ ບ້ານທາງຜູ້ຂ້າແຫຼະ ລາວມາກະຫຼາຍແນວ ຫຍອກກັນແລ້ວກະນອນກາງກອງໄຟແຫຼະທຸກຄົນ ດັງໄຟ ໝາເຫົ່າສະໜັ່ນ ໝາກະຈອນເຂົ້າມາ ເຂົ້າມາ ເຂົ້າມາຫາເຈົ້າຂອງຫັ້ນນະ. ແຕ່ວ່າມີເສືອທຸກຄົນ ເສືອນະ ເສືອໂດດມາຄາບເອົາໝານະ ມາແລ້ວກະຄາບໄປເລີຍຫັ້ນນະ ກະເສຍ ໝາກະມິດຈັດໄປເລີຍ. ອັນນີ້ແຫຼະມັນເຕືອນສະຕິທຸກຄົນ ເວລາເຮົາເຂົ້າປ່າ. ເປັນຫຍັງນາຍພານຈຶ່ງບໍ່ຄ່ອຍເຕືອນກັນເວລາເຂົ້າປ່າ? ຖ້າເຮົາເຕືອນນະ ມັນຊິເຮັດຜູ້ນັ້ນທຸກຄົນ. ລະວັງເວລາເຂົ້າປ່າທຸກຄົນ ຜູ້ທີ່ຮູ້ຫັ້ນ ມັນຊິເຮັດຜູ້ທີ່ຮູ້ຫັ້ນນະ. ອັນນີ້ເປັນເລື່ອງຈິງເດ້ ເລື່ອງຈິງ ມັນຊິເຮັດຜູ້ທີ່ເຕືອນຫັ້ນ. ມີແນວເປັນໄປບໍ່? ເຊັ່ນ ມີບໍ່ ງູຂົບກະລົ້ມບໍ່ ຫຼືວ່າມີແນວບາດແນວຫຍັງ ກະມີຫຼາຍແນວ ເຈັບເປັນໄຂ້ບໍ່ຈັ່ງຊີ້ ຫຼືເຖິງຂັ້ນແກ່ຕາຍບໍ່ໄດ້ທຸກຄົນ. ເຮັດໃຫ້ເພິ່ນເຈັບທ້ອງ ວິນຫົວ ຖືກຄີງໄຂ້ ອັນນີ້ແຫຼະ. ແກ່ໄມ້ກໍຍັງບໍ່ໄດ້ ໄມ້ຖິ້ມປຸງປາງປຸງປາງກໍຍັງບໍ່ໄດ້ເດ້ທຸກຄົນ. ສ່ວນຫຼາຍນີ້ທາງທີມງານພວກເຮົາໄປນີ້ ບໍ່ໄດ້ຄ່ອຍເຕືອນກັນເດ້ທຸກຄົນ ເພາະວ່າເຮົາກະອີງໃສ່ວ່າ ຖ້າເຮົາເຕືອນນີ້ ເຕືອນຜູ້ໃດຜູ້ໜຶ່ງນີ້ ມັນຊິເຮັດຜູ້ນັ້ນນະທຸກຄົນ. ເຮົາເຮັດຄືບໍ່ຮູ້ບໍ່ເຫັນ ແລ້ວກະເຄາະໄປ ມີແຕ່ຄົນຜີບ້າຜີໂບມາເລັກນ້ອຍອີ່ຫຍັງນະ ມັນກະຜ່ານໄປເລີຍ. ຖ້າມີເຕືອນ ຜູ້ໃດເຕືອນຫັ້ນ ຜູ້ນັ້ນເຈັບ. ອັນນີ້ເປັນເລື່ອງຈິງເດ້ ອັນນີ້ເປັນເລື່ອງຈິງທີ່ວ່າເຂົາເອົາມາ ຜູ້ເຖົ້າຜູ້ແກ່ຢູ່ຖ້ຳ ຄືກັບວ່າຖ້ຳກະຊວຍກະຊວຍນະທຸກຄົນ. ແຕ່ກ່ອນນັ້ນ ເຮົາໄປ ຜູ້ເຖົ້າເນາະ ຜູ້ເຖົ້າໄປເອົາເຂົ້າເອົາຫຍັງຫັ້ນແຫຼະເນາະ ແລ້ວກະມີໝໍ້ໜຶ້ງໝໍ້ແກງແຫຼະ ໄປວາງໄວ້ຢູ່ຖ້ຳຫັ້ນ. ໄປເບິ່ງໝໍ້ໜຶ້ງໝໍ້ແກງ ບໍ່ເຫັນເດ້ທຸກຄົນ ບໍ່ເຫັນໝໍ້ໜຶ້ງໝໍ້ແກງ. ໄປສ່ອງເບິ່ງແທ້ໆ ມັນໄວ້ຫຼັງຖ້ຳພຸ້ນ ຈັກແມ່ນຄົນຈັກແມ່ນຜີແຫຼະ. ແຕ່ວ່າໄປແຕ່ຄາວແຕ່ກ່ອນເຂັດອີ່ຫຼີໃດ໋ ເຂັດເນາະ ເພາະວ່າໃຜໄປກະຈົນວ່າຫານອນນັ້ນແຫຼະ ຖ້ຳນັ້ນນະ ບໍ່ມີໃຜຫາກ້ານອນ. ອັນນີ້ຄືແຄມລ້ຽງງົວນີ້ ກໍມີຫຼາຍໆຄົນມາເວົ້າມາເລົ່າໃຫ້ຟັງ. ໄປແຫຼະ ໄປຊ່ວງ ເວົ້າແລ້ວຂົນຄີງລຸກທຸກຄົນ. ແຕ່ເຮົາກໍບໍ່ເຄີຍພໍ້ເດ້ ບໍ່ເຄີຍພໍ້ຈັກເທື່ອ ເຂົ້າປ່າ ເດີນປ່າຄົນດຽວ ກາງດົງກາງປ່າກໍບໍ່ໄດ້ເຄີຍພໍ້ຈັກເທື່ອ. ເພາະວ່າເຮົາກະ ເວລາເຮົາໄປນີ້ກະເຮົາຄອບເດ້ທຸກຄົນ ຄອບນະ. ນີ້ເຄັດລັບຂອງນາຍພານ ເວລາຊິນອນຄືກັນ ຄອບກ່ອນ ຄອບແນວໃດ? ບໍ່ເວົ້າຫຼາຍທຸກຄົນ ບໍ່ໄດ້ທ່ອງນະໝອກນະໂມດອກ ພໍແຕ່ວ່າ ເດີ ເຈົ້າທີ່ເຈົ້າທານເດີ ນີ້ກະລູກຫຼານມາເພິ່ງພາອາໄສ ກໍຫາກິນຫາຢາກ ບໍ່ໄດ້ມາເຈດຕະນາອື່ນເນາະ ໃຫ້ປົກປັກຮັກສາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂຕໃດມີເຄື່ອງແຫຼມເຄື່ອງຄົມອີ່ຫຍັງນັ້ນທຸກຄົນ ໃຫ້ເຊື່ອງໄວ້ເນາະ ບໍ່ໃຫ້ເອົາອອກມາ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ເບິດທີມງານເຮົາແຫຼະ ເອົາຄອບເບິດ. ອັນນີ້ນະ ເປັນສິ່ງສຳຄັນເດ້. ແລ້ວກະ ສຽງນົກຮ້ອງ ໂຍງຫຼາຍແທ້ໆ. ໄດ້ຍິນແຕ່ຄົນເຖົ້າເດ້ທຸກຄົນ ຄົນເຖົ້າເຂົາເລົ່ານະ ພໍ້ຢູ່ຫັ້ນຢູ່ນີ້ ເພາະວ່າເຂົາໄປປະຈຳ. ລຸ້ນກ່ອນນະມັນເຂັດອີ່ຫຼີ ແຕ່ລຸ້ນຊຸມື້ນີ້ຫັ້ນ ໂອ້ຍ ພັນຮ້ອຍເປີດນະເພງພຸ້ນແຫຼະ ຢູ່ຫຼັງປ້ອມນີ້ ເປີດເພງ. ໂອ້ ແຕ່ເຮົາບໍ່ໄດ້ເຕືອນເດ້ທຸກຄົນ ເປີດໄດ້ ບໍ່ໄດ້ເຕືອນກັນເດ້ ຫ້າມເຕືອນເດັດຂາດ ເຕືອນແລ້ວຊິເຮັດຜູ້ນັ້ນເລີຍ. ລະວັງ ເວລາເຂົ້າປ່າ ຫ້າມເຕືອນໃຜ ໃຜເຮັດຈັ່ງໃດກໍເຮັດໄປເລີຍ. ຂໍແຕ່ບອກກັນ ເວລາຊິໄປເຂົ້າປ່ານີ້ຕ້ອງບອກແຕ່ໃບ້ແຕ່ບ້ານພຸ້ນແຫຼະ ບອກແຕ່ບ້ານບໍ່ໃຫ້ເຮັດແນວນັ້ນແນວນັ້ນແນວນັ້ນ ບອກໄດ້ທຸກຄົນ ບອກໄດ້ເດ້. ຫຼັງຈາກໄປຮອດປ່າບ່ອນມັນທີ່ວ່າມັນສັກສິດອີ່ຫຼີນະ ມີເຈົ້າປ່າເຈົ້າເຂົາປົກ ມັນເຂັດມັນຢຳຫັ້ນນະທຸກຄົນ. ເຮົາໄປບອກກັນນີ້ ແລ້ວແຫຼະ ມີອັນເປັນໄປແລ້ວແຫຼະ ບໍ່ຜູ້ໜຶ່ງກັບຜູ້ໜຶ່ງແຫຼະເຈັບ. ອີກຢ່າງໜຶ່ງກະ ຖ້າບໍ່ເຈັບກະຫາກິນກະບໍ່ໝານທຸກຄົນ ມັນບໍ່ໃຫ້ຫຍັງໂລດ. ໃຜ ພໍໄດ້ກໍບໍ່ໄດ້ ພໍຍິງໄດ້ຍິງກໍບໍ່ໄດ້ຍິງ ອັນນີ້ແຫຼະ ອັນນີ້ຄືເລື່ອງຈິງເດ້ ທີ່ເຮົາມາເລົ່າໃຫ້ຟັງ. ແຕ່ວ່າທຸກໆວັນສິນນີ້ເຮົາເຂົ້າປ່ານີ້ລະວັງ ເຂົ້າປ່ານີ້ນະ ວັນສິນນີ້ຄືປ້ອມນີ້ ປ້ອມສະໂກນີ້ ທີ່ເຮົານັ່ງນີ້ນະ ແຕ່ວ່າເຮົາບໍ່ໄດ້ຂຶ້ນໄປ ຂຶ້ນໄປປະມານຫ້າ ຫົກ ເຈັດພັກພຸ້ນແຫຼະ ກໍປະມານ 200 ກວ່າກິໂລ ຂຶ້ນໄປນີ້ສູງເດ້ທຸກຄົນ. ແຕ່ວ່າເຮົາຂຶ້ນແຕ່ລະເທື່ອນີ້ຂຶ້ນທາງລັດເລີຍ ເຮົາຂຶ້ນໃສ່ປ້ອມເລີຍ ມັນຂຶ້ນງ່າຍ ຂຶ້ນງ່າຍ ຂຶ້ນງ່າຍແນວໃດ? ບໍ່ແມ່ນຂຶ້ນງ່າຍ ແຕ່ກໍຂຶ້ນຍາກ ຂຶ້ນຍາກ ແຕ່ກໍລົງໄປຫາຕາມອັນນັ້ນ ປ້ອມພູນ້ອຍນະທຸກຄົນ ມັນງ່າຍ ມັນລົງ ທາງມັນຊັນເດ້. ເພາະເຮົາກໍບໍ່ໄດ້ໄປທາງໃດ ແຕ່ຢູ່ດີມີແຮງກໍຄາດວ່າຊິໄປຫາທາງທີມງານນະ ທາງພຸ້ນແຫຼະ ທາງກະຕິນ ທາງພູຊຽນວນນະ ເພາະວ່າຊ່ວງພັກຮຽນຈັກໜ່ອຍ ເຮົາຊິໄດ້ໄປທາງພຸ້ນໄດ໋ ຈັກທິດໜຶ່ງທຸກຄົນ ເພາະວ່າເພິ່ນພັກຮຽນ ພັກຊົດເຊີຍ ໄກ່ຈັບຄອດແລ້ວ. ທາງນາຍພານກະປູກໍຂຶ້ນຫຼັງນີ້ແຫຼະທຸກຄົນ ກັບພັນລະຍາເພິ່ນນະ ພັນລະຍາເມຍເພິ່ນ ຂຶ້ນຢູ່ຫຼັງນັ້ນແຫຼະ. ເພິ່ນວ່າໄປບໍ່ ເພິ່ນວ່າ ຊິຂຶ້ນຢູ່ຫຼັງນັ້ນແຫຼະ ຄັນເພິ່ນໝານເພິ່ນຊິໂທຫາ ວ່າ ໂອ້ຍ ສາທຸ ໃຫ້ມັນໝານກ່ອນ ວ່າບໍ່ຕ້ອງເວົ້າ ວ່າເພິ່ນໄດ້ໝູນ້ອຍ ອັນຊິເສຍມາເອງເດ້ ບໍ່ໄດ້ໂທເດ້ ເພິ່ນວ່າເດ້. ພານກະປູ ໄປໂລດ ວ່າຂໍໃຫ້ມັນໄດ້ ສາທຸ ນ້ອຍຫຼືໃຫຍ່ໃຫ້ມັນໄດ້ກ່ອນ. ເຮົາບໍ່ໄດ້ໄປນຳເພິ່ນໃດ ວ່າເພິ່ນຂຶ້ນກັບພັນລະຍາເມຍເພິ່ນ ຢູ່ປ້ອມນັ້ນແຫຼະ ບ່ອນນີ້ ແຕ່ວ່ານົກຍູງຫຼາຍທຸກຄົນ. ນົກຍູງເຮົາກະ ແທ້ຈິງເຮົາກະ ນົກຍູງເປັນສັດທີ່ວ່າຫວງຫ້າມທຸກຄົນ ແລ້ວກະອະນຸລັກນະ. ເຫັນມັນຍ່າງຫຼາຍໆໆໆ ປະມານຫົກເຈັດໂຕແຫຼະ ງາມຂະໜາດ ເປັນສີຟ້າ ສີ ໂອ້ ມີຮອນມີຫຍັງ ສ່ຳໄກ່ງວງພຸ້ນແຫຼະ ໄກ່ງວງບ້ານເຮົາ. ເຮົາກໍໄດ້ແຕ່ເບິ່ງຫັ້ນແຫຼະ ເບິ່ງຄວາມງາມ ຕົກສະເພີເດ້ທຸກຄົນ ວ່າ ໂອ້ ໃຜມາປ່ອຍໄກ່ງວງຢູ່ກາງປ່າ. ເຮົາບໍ່ໄດ້ຮູ້ວ່າ ບໍ່ເຄີຍເຫັນນະ ຖ້າບໍ່ມີກ້ອງ ແຕ່ວ່າ ນີ້ດີໆ ງາມ ຈັບພາບໄວ້ຫັ້ນນະທຸກຄົນ ບໍ່ໄດ້ເຫັນງ່າຍໆ ເພາະວ່າມັນເປັນສັດທີ່ວ່າສາຍຕາດີຂະໜາດເດ້ ນົກຍູງນີ້ ສາຍຕາດີ ຕຶງຕິງໜ້ອຍໜຶ່ງກໍບໍ່ໄດ້ ມັນຈະເຫັນກ່ອນແຫຼະ. ນົກເຂົາມາຮ້ອງໃກ້ໆ ທຸກຄົນ ເຮົາຊິຍິງບໍ່? ແທ້ຈິງຫັ້ນຕໍ່ໄດ້ເດ້ ເຮົາຕໍ່ຍິງໄດ້. ດຽວຊິລອງໄປ ຂຶ້ນໄປຕໍ່ ຍຸງຫຼາຍແທ້ ເພາະວ່າເຮົາໄປນັ່ງທຸກຄົນ ນັ່ງຍຸງມັນຫຸ້ມເດ້. ນີ້ນະ ໄຂ່ນີ້ ຍຸງຄົບ ໂອ້ຍ ພາເອົາແຕ່ໄປນະທຸກຄົນ ເຮົາເອົາແຕ່ເຂົ້າ ເຂົ້າແລ້ວກໍເຂົ້າສານ ເຂົ້າສານເດ້ ຂອບອັນນີ້ ເຖົ້າແມ່ຄັກແນ່ເດ້. ວ່າໄປກັບໃຜ? ວ່າໄປຄົນດຽວ ຊິໄປຢູ່ແຖວໄຮ່ນັ້ນແຫຼະ. ບໍ່ຢາກໃຫ້ໄປນະຄົນດຽວ ເປັນຫ່ວງຄືກັນນະ ລູກຊາຍເພິ່ນເປັນຫ່ວງນະທຸກຄົນ. ມັນຊິບໍ່ໄດ້ຫຍັງແລ້ວນີ້ ຊິໄດ້ກັບຄືນຈັກໜ້ອຍກໍໄດ້ກັບຄືນແລ້ວທຸກຄົນເອີຍ. ຊິນັ່ງເລາະເບິ່ງທາງນີ້ແຫຼະ ລອງເບິ່ງຈ່າຍ ຊິຂຶ້ນໄປຍ່າງນົກອັນນັ້ນເຂົາຈັກໜ້ອຍ ຍິງນົກເຂົາ ໄກ່ ຊິເລາະຍ່າງໄກ່ຈັກໜ້ອຍນະທຸກຄົນ ມັນເວັນນີ້ນະ ວ່າໄກ່ກຳຂຶ້ນຈັກຄອນ. ພານລອຍນີ້ເຄີຍພໍ້ຜີຫຼອກເທື່ອໜຶ່ງນະທຸກຄົນ ຢູ່ປ້ອມນີ້ແຫຼະ ເພິ່ນໄປຄືນວັນສິນນະ ມັນເປັນແສງ ໜ້າຈະແມ່ນເຂົາມາປ່ອຍໂພງປ່ອຍຫຍັງນະທຸກຄົນ. ວັນສິນນີ້ຫຼາຍຄົນພໍ້ຢູ່ນີ້ນະ ຫຼາຍຄົນໄດ້ພໍ້ ແຕ່ເຮົາບໍ່ໄດ້ພໍ້ເດ້ທຸກຄົນ. ເລື່ອງໂຕນີ້ຫັ້ນ ມັນຈະອອກປະມານ 2 ໂມງ 3 ໂມງທຸກຄົນ ຫຼືວ່າ 4 ໂມງ ຫຼືວ່າມໍຊິແຈ້ງ ແມ່ນຈະໄດ້ພໍ້ໂລດໄດ໋ ມໍຊິແຈ້ງ ປົງຄືກັນ ປັນຫຍັງແຕ່ວ່ານາຍພານມັກພໍ້ ເວລາພົກ ແຕ່ວ່າມັນມາກິນດິນຫັ້ນນະທຸກຄົນ ເອີ້ນວ່າປົງ ປົງກິນ ມັນມາແລ້ວກໍມັນສີ ມັນຫຍັງ ມັນເຂືອກ ມັນຫຍັງຫັ້ນ ເອີ້ນປົງ ມັນມາປະຈຳ ຕົວນັ້ນແຫຼະ ມັນມີເຈົ້າທຸກຄົນ ເຈົ້າ ແຕ່ກໍເຮົາກໍພໍ້ຢູ່ ແຕ່ວ່າກໍເຮົາບໍ່ໄດ້ຖືວ່າຜີຫຼອກທຸກຄົນ ຄືເຮົາດັກໝິ່ນນີ້ນະ ດັກໝິ່ນເທື່ອໜຶ່ງຢູ່ພູກະຕຽງແຫຼະ ພູບ້ານເຮົາແຫຼະ ພູຫຼົງ ມັນກໍມາເດ້ ມາແບບວ່າມີອັນນັ້ນ ມີ ມັນກືນງຸ່ນຫີນກ່ອນທຸກຄົນ ຈະແມ່ນງຸ່ນຫີນຫຍັງ ແລ້ວມັນແບບເຮັດກຸກໆໆໆມານະທຸກຄົນ ສຽງຫັ້ນນະ ຫຼັງຈາກປະມານ 3 ນາທີ 3 ນາທີ ໝິ່ນມາ ເພາະວ່າມີເຈົ້າມາກ່ອນທຸກຄົນ ມີເຈົ້າມາກ່ອນ ອັນນີ້ແຫຼະ ທຸກຢ່າງຕ້ອງມີເຈົ້າທຸກຄົນ ໝູຄືກັນເດ້ ພານຄືກັນ ເປັນຫຍັງເຮົາເຮັດແຫ້ວ ມັນເບັດ ມັນຫຍັງ ມັນບໍ່ຖືກ ມັນຫຍັງ ເຮົາເວົ້າໄປນີ້ ວ່າລົງໂຄງເຄງນີ້ເວົ້າ ໂດຍສະເພາະແມ່ນຄວາມເພີ້ແຮງແລ້ວ ບໍ່ໄດ້ກິນໄດ້ຢາກຫຍັງທຸກຄົນເອີຍ ຫຍອກໃຫຍ່ກັນນະ ພໍໄດ້ຈ້ຳໄດ້ແຈ່ວແຫຼະ ໄປພູກະ ດຽວຊິຂຶ້ນໄປຕໍ່ນົກເຂົາທຸກຄົນ ຊິຍິງເອົານົກເຂົານະ ຊິໄດ້ເດີນທາງກັບນະ ຄັນວ່າຊິນັ່ງດັກໄກ່ຂຶ້ນຄ້ອນທຸກຄົນ ໄດ້ຍິນຢູ່ນະ ຖ້າຟັງໄກ່ຂຶ້ນຄ້ອນກ່ອນ ຄ່ຳມືດຕື້ໆເດ້ທຸກຄົນເອີຍ ຕໍ່ໄກ່ຕໍ່ນົກກໍບໍ່ເຂົ້າແລ້ວນະ ນີ້ແຫຼະ ຊິອຳລາສ່ຳນີ້ແຫຼະທຸກຄົນເອີຍ ເຮົາຊິເດີນທາງພຸ້ນແຫຼະ ລົງໄປຫາແຄມເຮົາພຸ້ນແຫຼະທຸກຄົນ ຖຽງນາ ຊິເມືອເລີຍນະ. ຄ່ຳເລີຍ ແຕ່ວ່າຍຸງກໍຫຼາຍ ອຸປະກອນເຮົາກໍບໍ່ມີທຸກຄົນ ຢາກັນຫຍອກກັນຍຸງກໍບໍ່ມີນະ ຊິໄດ້ເດີນທາງກັບແລ້ວທຸກຄົນເອີຍ ແຕ່ວ່າບໍ່ມາແລ້ວ ໄປຊ່ວງນີ້ ມີແຕ່ສ່ຳນີ້ແຫຼະທຸກຄົນ ຂໍໂທດຂໍອະໄພນະ ໝົດ ແຕ່ວ່າໝູ່ສູ່ຜູ້ສູ່ຄົນ ແຕ່ວ່າກໍຢ່າຟ້າວເບື່ອໜ່າຍກັນທຸກຄົນ ຄລິບນີ້ກໍຊິບໍ່ມີຫຍັງຫຼາຍທຸກຄົນ ຊິອຳລາສ່ຳນີ້ແຫຼະ ແຕ່ວ່າທາງພັນລອຍກໍບໍ່ໄດ້ມານຳ ທາງນາຍພັນປາດຸກກໍບໍ່ໄດ້ນຳ ທາງນາຍພານທອງສູນກໍບໍ່ໄດ້ມາ ສ່ວນນາຍພານກະປູກັບພັນລະຍາເພິ່ນ ພັນລະຍາເມຍເພິ່ນຢູ່ຫຼັງສະໂກ້ແຫຼະທຸກຄົນ ຫຼັງສະໂກ້ແຫຼະ ແຕ່ວ່າເຮົາກໍບໍ່ໄດ້ຂຶ້ນໄປ ເພາະວ່າເຮົາລືມນະ ລືມ ແຕ່ວ່າສິ່ງສຳຄັນໄປແຕ່ໂຕກໍບໍ່ໄດ້ທຸກຄົນ ເຂົ້າເຮົາກິນໄດ້ ກິນໄດ້ ແຕ່ວ່າເຮົາຊິບໍ່ມານຫຍັງນະ ບໍ່ມີອຸປະກອນໃນການລ່າ ເຮົາກໍເລີຍຊິໄດ້ເດີນທາງກັບເມືອບ້ານພຸ້ນແຫຼະ ເອົ້າ ຂໍໂທດຂໍອະໄພທຸກຄົນ ຄລິບໜ້າວ່າກັນໃໝ່. ດຽວເຮົາຊິຕົວະທາງນີ້ນະ ຕົວະສາລານະ ວ່າເຮົາມານີ້ເຫັນ ມາແລ້ວສາລາເອີຍ ໄດ້ຫຍັງ? ໂອ້ຍ ໄປກໍຍິງເອົາແລ້ວແຫຼະ ໂອ້ ຍາກຫຍັງ? ມານຄືມິວເວົ້າອີ່ຫຼີນີ້ ມາແລ້ວ ໝູມາແລ້ວ ມານ ມານ ຂອບໃຈຫຼາຍໆ ຂອບໃຈ ເບິ່ງແລ້ວບໍ່ ມິວວ່າລູກຈະໄດ້ບໍ່? ຈັກຈະໄດ້ບໍ່ໄດ້ ເອົ້າ ລູກຊາຍເພິ່ນຕົວະ ນີ້ ກະທົງນີ້ແຫຼະ ມານອນບ້ານລະເດີ ຄືຊິມານແທ້ ອີຫຍັງມີແຕ່ເສື້ອ ສອງຕົວກໍຊິ ມັນຈະໄປຈັບເບິ່ງວ່າກັນ ເຫັນບໍ່? ບໍ່ ເຫັນຫຍັງ? ບໍ່ ນັ້ນແລ້ວ ມາ ມາອີກກ່ອນໄປ ໝາກພິກ ໂອ້ຍ ບອກຕົວະ ນີ້ແຫຼະ ປາ ຫັນຫົວປາຈະຈັບ ໂອ້ຍ ລືມຖົງມື ໄປຊື່ ບໍ່ນີ້ລືມຖົງມືແລ້ວນີ້ ໂອ້ຍ ເສື້ອຄູ່ເວີຍ ເສື້ອຄູ່ນີ້ງາມເວີຍ ຊິໄດ້ຫຍັງ ຕົວະສາລາຊື່ ໄມ່ຮູ້ວ່າໄດ້ກໍບໍ່ເຜົາກິນດອກ ບໍ່ເຜົາ ເຜົາເພິ່ນວ່າ ມື້ອື່ນເຊົ້າຈັ່ງຊິເຜົາ ຊິກິນເພິ່ນວ່າ ບໍ່ມາອີຫຍັງ ທຸກຄົນ ມາຮອດເຮືອນແລ້ວ ນີ້ແຫຼະ ໂອ້ ຕົວະສາລາ ສາລາຄົ້ນກະທົງໄວປະໂທ້ ໂອ້ ລືມອີ່ຫຼີ ລືມອຸປະກອນເຮົານະ ລືມ ເລີຍໄປແຕ່ໂຕ ຄລິບໜ້າຈະວ່າກັນໃໝ່ ຄລິບນີ້ກໍຊິພໍສ່ຳນີ້ກ່ອນທຸກຄົນ ຊິບໍ່ເອົາຕົວະ ຂໍໂທດຂໍອະໄພທຸກຄົນ ລາສ່ຳນີ້ແຫຼະ.